ເຂົາເຈົ້າກໍຕັ້ງບ້ານເຮືອນຢູ່ແບບນີ້ໄດ໋ ຢູ່ຕາມໂນນພູພີ້ລະ. ດຸງໜຶ່ງ ຮ້ອຍໜຶ່ງໜຶ່ງ. ເອີຍ ຢາກໄດ້ຜົວໃໝ່ຢູ່ບໍ່? ຢາກໄດ້ ໃຜຊິມັກເອົາ. ອໍ ໃຜມີຜູ້ມັກເອົາບໍ່? ເອົາ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ຕອນນີ້ ຜອ ສີຫອມກັບບ່າວວົງ ວິຖີໄທບ້ານ ກຳລັງເດີນທາງອອກຈາກໝູ່ບ້ານລຶກລັບ ຫຼື ບ້ານສະຂີໃນນີ້ແຫຼະ ຊິມຸ່ງໜ້າເອົາພຸ້ນແຫຼະ ອອກໄປເຊີທາງດຳທຸກຄົນ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆນີ້ແຫຼະ. ເສັ້ນທາງອັນນີ້ຄືເສັ້ນທາງປະຫວັດສາດໃນແຕ່ກີ້ແຫຼະ ເຂົາເອີ້ນວ່າເສັ້ນທາງໂຮຈິມິນ ເຊື່ອມຕໍ່ລະຫວ່າງລະໂກ ຜາບັງແຖວນີ້ໄດ໋ ໃນແຕ່ກີ້ລະ ອອກໄປເຊີເຂດແດນສະຫວັນພຸ້ນເດ້ນີ້. ເຫັນບໍ່ ເສັ້ນທາງມີແຕ່ກ້ອນຫີນດຳໆໃຫຍ່ໆ. ແຖວນີ້ມີນາແຊງ ເຫັນເຂົາເຈົ້າເຮັດນາສອງລະດູ ໂດຍສະເພາະກໍນາປີ ແລ້ວກໍນາແຊງ ເຂົາເຈົ້າເຮັດ ກຳລັງເລີ່ມຕົກກ້າເດ້ ກ້າເຂົ້ານາແຊງເຂົາເຈົ້າ. ນ້ຳນີ້ກໍໄຫຼຕະຫຼອດແລ້ງຕະຫຼອດປີເລີຍ ກໍເປັນເຂດທີ່ອຸດົມສົມບູນນະ. ພຸ້ນ ເຂົາເຈົ້າກໍແມ່ຍິງເຂົາຂັບລົດເກັ່ງຂະໜາດເຂົາກໍໄດ້. ໂທ້ ເຮັດ ໂອ້ ໂຊເຟີຊ້ຳເນາະ. ໄປ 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 ໄປ. ໂທ້ ໂທ້ ໂອ້ ເສັ້ນທາງສີໃດ ທາງແຖວບ້ານນອກບ້ານນາເຮົາ ຂຸດໄປຕາມແລ້ວ. ອ້າວ ຮອດທາງດຳລຽບຮ້ອຍບາດນີ້. ໂອ້ ມີເຄືມີໄກ່ທຸກຄົນເດ້. ຮອດທາງດຳແລ້ວ. ຈຶກ ເອົາ ຮອດແລ້ວ ໝູ່ບ້ານສະຂີເນາະທຸກຄົນ. ບ້ານສະຂີເນາະນີ້ກະ ຊິດົງແກແບະໃນກະ ຊິດົງແບະໃນ 24 ບໍ່? ກາໃນໄດ໋. ໂອ້ ຕະເບີນຕະກົງນີ້. ອໍ ມັນຈິລະໄປ ຢາໃນເນາະ. ອໍ ທາງນີ້ມີຢູ່ 13 ຫຼັງຄາເຮືອນ ເປັນບ້ານນ້ອຍໆ. ມັນຈິລະໄປລະຄື 13 ຫຼັງ. ເຂົາເຈົ້າກໍຕັ້ງບ້ານເຮືອນຢູ່ແບບນີ້ໄດ໋ ຢູ່ຕາມໂນນພູພີ້ລະ. ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍໄປນຳ. ບັນຍາກາດຍາມແລງມື້ນີ້ກະມີອາກາດເຢືອກເຢັນຫຼາຍ. ເຮັດເຮືອນຕິດດິນນະ ແຕ່ກະໄດ້ບົວລະບັດຮັກສາມາເລີຍ ເພາະວ່າປຸກິນໄດ໋ ຄ້າຍໆຄືເຮືອນເຜົ່າມົ້ງ. ຖ້າເຮົາເຮັດເຮືອນສູງ ລົມແຮງແຖວນີ້. ໂອ້ ໜາວເລີຍເນາະ ສະແງດເນາະ. ໄຄແທ້. ໂອ້ ແຕ່ເກົ່າຝົນຕົກພ້ອມ. ບາຍບາດງ່າຍນະ ແຕ່ເພິ່ນເມຍເນາະ. ເອີຍ ເພິ່ນວ່າຫາກະສອງມື້ໄດ໋ທີ່ມັນແດດ ໃນມື້ກ່ອນໆກໍຝົນຕົກ. ເລີະ ແມ່ນຄວາມເຈົ້າ ມັນໜາວກໍໜາວອີ່ຫຼີລໍໄດ໋ແຖວນີ້. ເດ້ ເປັດເພິ່ນໄລ່ລ້ຽງແບບນີ້ ເປັດ. ຕັ້ງຢູ່ຕາມໂນນພູ ລົດນີ້ມີແຕ່ລົດຊິງໆນະ ມັນລົດແຕ່ງທັງນັ້ນເລີຍ ລົດຈັກ. ໂອ້ ອັນນີ້ກໍເຮືອນຕິດດິນນີ້ເລີຍ. ມື້ຂ້ອຍມາຕຳເຂົ້າຕຶມໆ ບາງມື້ເຂົາເຈົ້າກໍບໍ່ໄດ້ຕຳ. ໝູເຫັດເປັດໄກ່ຍັງຫຼາຍແຖວນີ້. ມາບ້ານຊົນນະບົດນີ້ ປາກົດວ່າເດັກນ້ອຍນີ້ຫຼາຍ. ເຂົາເຈົ້າບໍ່ໄດ້ມີການວາງແຜນເອົາລູກໃດ໋. ເກີດລູກນີ້ ເອົາລູກນີ້ເອົາຕາມມີຕາມເກີດ ຕາມທຳມະຊາດເລີຍ ບໍ່ໄດ້ມີການວາງແຜນ. ສະນັ້ນເດັກນ້ອຍຢູ່ຊົນນະບົດນີ້ຈະຫຼາຍ. ຜູ້ບາງຄົນກໍທຸກຍາກປາໝອງຍ້ອນລູກຫຼາຍກໍມີ. ໂກດແຊເລີຍແມ່ເນາະ. ອັນນີ້ກໍແມ່ນເຮືອນອີກຫຼັງໜຶ່ງ ຫຼາຍຟ້າຫຼາຍປີແລ້ວລະ ເຮືອນຫຼັງນີ້ກໍ. ໄປທ່ຽວຊົມເບິ່ງວິຖີຊີວິດຍາມແລງໆກ່ອນ. ເຂົາເຈົ້າເອົາລົດອັນນີ້ມາແກ່ເອົານະ ມາແກ່ເອົາຮາກອຽນດອນ. ມີຮູ້ວ່າພາສາບຣູເຂົາເຈົ້າເອີ້ນຮາກເພິ່ນລະບຸ ເຣກາກາເນາະແກ ກາກາ ເຣກາກາ ຮາກອຽນດອນ. ປາໂຕ ເສື້ອຫຼາຍອີ່ຫຼີນີ້ເຮີ້ຍ. ຊື້ໃຫ້ຫວຽດ ຫວຽດຖ້າຄັນຖ້າຫຍັງໄດ້. ກອງຂຶ້ນ ກອງຂຶ້ນເລີຍ. ໂອ້ ຖ້າຄັນ ຖ້າແອວອ່ອນ ພຸ້ນ ດີໄວ້ເລີຍ. ໂຕ 92 ແລ້ວ 93 ໂລແລ້ວ. ໃຫ້ 100 ເລີຍ. ເອົາ 100 ເລີຍບໍ່? ໝົດຕາເລີຍເນາະ. 100 ໂລເລີຍເດ້. ຍັງເລີຍ ໜຶ່ງມະໂຍດແອ່ນ ໜຶ່ງ ເອົາ ດົງໜຶ່ງ 101 ໜຶ່ງ ເອີຍ ຄັກ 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 ຕິດເທື່ອລະ 100 ເທື່ອລະ 100 ແລ້ວເນາະ. ມາແລ້ວ ໝູກໂລມາໄນແກ ປານໃດ? 3000 ປາຍງິນ ບາງິນຢວນ 3000 ດົງ. ກິໂລໜຶ່ງ 3000 ແຕ່ວ່າເງິນກີບເຮົາກໍປະມານ 1000 ປາຍ ແຕ່ວ່າເງິນພີ່ນ້ອງຊາວໄທນີ້ ຮູ້ວ່າສ່ຳເລີ ປະມານບາດ 2 ບາດນີ້ແຫຼະນະ. ພຸ້ນ ບາດ 3 ບາດ 4 ບາດ ເງິນເນາະ. ເກັບໄປ ເກັບ 5 ເກັບ 10 ເກັບເທື່ອລະເລັກເທື່ອລະນ້ອຍໄປ. ອັນນີ້ຄືການຄ້າການຂາຍ ການຂາຍເຄື່ອງປ່າຂອງດົງ ເຄື່ອງຈາກທຳມະຊາດນະ. ລະດູການນີ້ເທົ່ານັ້ນທີ່ເຂົາເຈົ້າໄປຂຸດ. ຍາມໜາວນີ້ເໝາະໃນການຂຸດຂີ້ດິນ ຜູ້ບາງຄົນໄປຂຸດອຸ່ນ ຂຸດຂີ້ດິນກະບໍ່ເມື່ອຍ. ຍາມເດືອນ 4 ເດືອນ 5 ລະຂຸດບໍ່ໄດ້ ມັນຮ້ອນ. ແມ່ນໆໆໆ ລົດເຂົາເຈົ້າກໍມີແຕ່ລົດແຮງໆ ລົດຫວຽດນາມ ລົດອີຫ່າງໆເລີຍ ແກ່ແຖວນີ້. ພຸ້ນ ເອົາ ເກັບໄປ ຄ້າຂາຍກັນໄປ. ຕາເວັນລັບຂອບຟ້າແລ້ວເດີທຸກຄົນ. ຕາເວັນຕົກດິນແລ້ວ. ຕິດແປະກັບແມ່ນ້ຳຫ້ວຍເລີຍແຖວນີ້. ແກະດົມເນີ. ໃນເດີສະກີບໍ່? ເດີສະກີປະປືນເນາະ. ໄຫຼໄປພຸ້ນເນາະ ຫ້ວຍສະກີເນາະ. ອັນນີ້ຫ້ວຍຕາຢູ່. ຕືວີນເລີຍໃນ ຕະເບິນເຕີປະກີ. ອໍ ໂຕນັ້ນເປັນຫ້ວຍສະກີ ປືນເນຍກ້ວຍ. ອໍ ລຸ່ມທົ່ງນາບ້ານສະກີໃນລະເປັນຫ້ວຍສະກີ. ອັນນີ້ຕັກຢູ່ນີ້ບໍ່ນ້ຳກິນ? ຕັກຢູ່ເທິງ ປະເປິງເນາະ. ອໍ ອັນນັ້ນລະຫ້ວຍໂຕນີ້ ເດີມາເດີໃນເນາະ ແຢັດເນາະ ມາປະເປິງ. ເຂົາເຈົ້າຕັກນ້ຳໃຊ້ນ້ຳກິນແມ່ນຫ້ວຍໂຕນີ້ ແຕ່ເຂົາເຈົ້າຕັກຢູ່ພຸ້ນແຫຼະ ຢູ່ເທິງທຸກຄົນນະ. ຊິເຮັດເຮືອນນີ້ແລ້ວໄດ໋ນີ້ ກຽມຊິເຮັດເຮືອນຫຼັງໃໝ່ແລ້ວນີ້. ໂອ້ ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດປີ ສາມາດເຮັດນາແຊງນາປີໄດ້ ຖ້າວ່າເຮົາມີງົບປະມານພຽງພໍນະ. ແຕ່ກໍປາສະຈາກໄມ່ໄດ້ ກໍຄືເຮືອນຫຼັງນີ້ກໍເບິ່ງກ່ອນ ຊຸດໂຊມແລ້ວ ໄດ້ຫຼາຍຟ້າຫຼາຍປີແລ້ວທຸກຄົນ. ເອົາ ເພິ່ນກໍຊິເຮັດເຮືອນຕະບ່ອນໃດເລີຍ ດົງນີ້ເນາະ. ກຽມຊິເຮັດເຮືອນຢູ່ນີ້ນີ້. ຢູ່ໃນພຸ້ນນັ້ນ. ກໍເລີຍກຽມຊິເຮັດເຮືອນຫຼັງໃໝ່ຢູ່ນີ້. ສະບາຍ ລົດລາງໄປໄປມາໆເນາະ ຄ້າຂາຍສະບາຍເດ້ຢູ່ພີ້. ບ້ານເກົ່າລາວແທ້ ຢູ່ບ້ານວິດີໂອກ່ອນໆ ແມ່ນທຸກຄົນ ຢູ່ບ້ານສະກີໃນພຸ້ນ. ດູນນຳເອີດປານໃດເນາະ ຈະພາກັນຍ້າຍມານີ້ຈັກປີແລ້ວ? 10 ປາຍປີເນາະ. ເບິ່ງເດີ ເຮົາກາຍໄປກາຍມານີ້ປະມານ 2004 2005 ນີ້ມາແລ້ວ ເຮົາເຫັນຢູ່ນີ້ ຕອນນັ້ນ 2004 2005 ເບິ່ງກ້ວຍເອີດເຈີປານໃດ ເບເນາະ. ແຕ່ເກົ່າເສັ້ນທາງຍັງເປັນໂຕນີ້ຢູ່ເດ້ ແຕ່ເກົ່າ ເສັ້ນທາງຢາງໂຕນັ້ນບໍ່ທັນເກີດ ບໍ່ທັນໄດ້ເຮັດແຕ່ເກົ່າ. ຊຸມເຮົາໄປຈຸດສຸມລະໂກຕະກີ້ ຜ່ານເສັ້ນທາງໂຕນີ້ແຫຼະ ໄຫຼ ໂອ້ໂຫ ໂອເຊສະແລນ ແມ່ນໆໆ ລ່ອງຕາມແມ່ນ້ຳຫ້ວຍສະກີຕະກີ້. ນີ້ ເສົາເຮືອນເຂົາເຈົ້ານີ້ມີແຕ່ໄມ້ແກ່ນທັງນັ້ນເລີຍເດ້ ເຂົາເຈົ້າບັກໄປຈັ່ງຊີ້ແຫຼະ. ເອົາ ຄົນກໍມີຫຼວງມີຫຼາຍ ປະຊາກອນນ້ອຍໆແຖວນີ້ ມີຫຼວງມີຫຼາຍ ຢູ່ກັນແບບພໍພຽງ. ຄ່ຳແລ້ວ ພຸ້ນ ພຸ້ນ ສ່ວນຫຼາຍມີແຕ່ເດັກນ້ອຍ ຜູ້ເຖົ້ານີ້ຢູ່ເຮືອນ ຜູ້ເຖົ້າ ເກນໄວໜຸ່ມນະແມ່ນໄປຫາຮັບຈ້າງຮັບບ່າຍ ຫັນໜ້າເຂົ້າສູ່ຕົວເມືອງ. ເກນຊາວໜຸ່ມ ຜູ້ແຊຜູ້ສາວ ສ່ວນຫຼາຍຜູ້ສາວເຍີອອກມາປະມານ 14 15 ປີ ເຂົາເຈົ້າກໍແຕ່ງງານ ແລ້ວກໍຍົກຍ້າຍມາຢູ່ເຮືອນສາມີ. ສະນັ້ນ ໝູ່ບ້ານນີ້ກໍບໍ່ຄ່ອຍເຫັນຜູ້ສາວທຸກຄົນນະ. ຜູ້ຊາຍຄືກັນ ຜູ້ຊາຍນີ້ກໍຈະໄປຫາຫຼິ້ນແຫຼະ ຄ່ຳຊ່ຳນີ້ໄປທ່ຽວຕາມຈິນຕະນາການ ຕາມອາໂລອາຈີນຂອງເຂົາເຈົ້າແຫຼະ. ເຮັດກິນຫຍັງ? ໂຄຍໂດຍບໍ່? ຕາຈ້າເນາະ ເອີ ບ້ານສວນ. ເອີຍ ນີ້ເຮືອນເຂົາເຈົ້າກໍປຸກສອງຫຼັງຮຽງກັນຈັ່ງຊີ້ເລີຍ. ເອົາ ເພື່ອຊິໄດ້ເຮືອນຫຼັງໜຶ່ງທຸກຄົນນີ້ ນີ້ ກຳລັງຊິເກີດໄດ້ນີ້ ເຮືອນຫຼັງນີ້. ຖ້າວ່າເຂົາເຈົ້າເຮັດ ເຫັນເຂົາເຈົ້າເຮັດເຮືອນແບບນີ້ ກໍສະແດງວ່າກຳລັງກະກຽມຊິແຕ່ງງານ ໜ້າຈະເປັນເຮືອນລູກຊາຍ ທີ່ກຳລັງຫ້າງຫາກະກຽມຊິແຕ່ງງານໃຫ້ລູກຊາຍໄດ້ ຊິເອົາລູກໃພ້ມາເຮືອນໄດ້ນີ້. ນີ້ ຢູ່ນີ້ກໍເປັນເຮືອນພໍ່ເຮືອນແມ່. ຖ້າວ່າເຮືອນພໍ່ເຮືອນແມ່ຢູ່ແບບນີ້ ເອົາລູກເຂີຍລູກຊາຍມາກໍຈຳເປັນ ມັນກະມີຄັກປະເລີແລ້ວນະ ຫ້ອງມັນເປັນເຮືອນເປັນມີຫ້ອງເຮືອນໂລ່ງເລີຍ. ສະນັ້ນເຂົາຕ້ອງໄດ້ສ້າງເຮືອນຫໍຮອງຮັບໄວ້ ລູກເຂີຍລູກຊາຍຢູ່ນີ້ລະ ແຕ່ງຢູ່ຄົວກິນຂຶ້ນເທິງ ຄືຂ້ອຍເຄີຍເວົ້າແລ້ວເດີທຸກຄົນເດີ. ເອົາ ອັນນີ້ໄດ໋ ວັດທະນະທຳຂອງພີ່ນ້ອງເຜົ່າບຣູເຮົານີ້. ບໍ່ໜາວບໍ່? ສະແງດບໍ່? ໜາວເນາະ. ຫຼານນ້ອຍມາແຕ່ອາບນ້ຳນະ. ຢູ່ຟາກຫ້ວຍເບິ່ງນະ ຈະມີຢູ່ສອງສາມຫຼັງຄາເຮືອນຢູ່ເບິ່ງ. ເຮືອນຄູ່ແຝດ ອັນນີ້ມຸງສັງກະສີ ຫຼາຍຟ້າຫຼາຍປີແລ້ວໄດ໋ນີ້. ເຂົາເຈົ້າກໍຢູ່ໄປຕາມມີຕາມເກີດຈັ່ງຊີ້ແຫຼະທຸກຄົນ. ເຂົາເຈົ້ານອນຢູ່ພີ້. ແຍະແລ້ວເນາະ ແຍະໂລກໜຶ່ງ. ເອີ ແມ່ນແລ້ວ. ຫຼັງຄາປືດໝົດແລ້ວ. ມັນຍັງແຕ່ໂຊນນີ້ ນອນຢູ່ນີ້ ນອນຢູ່ນີ້. ເອີ ເບິ່ງນະ ນ້ອງເຮົານອນ. ຮະ ນ້ອງ ນ້ອງເປັນແມ່ຮ້າງ. ນ້ອງເປັນແມ່ຮ້າງ. ເອີ. ໄປເຊີເລີຍແຫຼະແມ່ຮ້າງນະ ເກາະຢູ່ແຫຼະນະ. ອັນດົງມຽງຄື ອັນແບະດົງຄື. ອໍ ດົງກີ ດົງອັນກໍໄດ້ ດົງ ເອີ ລາວຢູ່ພຸ້ນ. ເອີ ມາອັນໂປເບະປານໃດ. ເອີ ແບະດົງຄື. ບ້ານສວນ. ອ້າວ ອາຈໍ ອາຈໍ ອາຈໍຕີກົ້ນນັ້ນ ມາດຶງສົ່ງກັບປານນັ້ນ. ເອີ ລາວມານອນຢູ່ນີ້ ໄວ້ເຄື່ອງໄວ້ຂອງຢູ່ພີ້ເນາະ. ເອີ ເດາະເຄື່ອງປານໃດ. ຢູ່ໃນນີ້ ນອນໃນນີ້ເລີຍ ຂໍອະນຸຍາດເດີ. ອໍ ນອນໃນນີ້ເລີຍ ຍາມໜາວ ໜາວເອີຍ ສະແງດ ໜາວເອີຍ. ຍາມໜາວ ໜາວ ລົມພັດ ລົມປິວ. ນ້ອງສາວເຈົ້າເປັນແມ່ຮ້າງເນາະ. ນ້ອງສາວເຮົານີ້ ອາຍຸຈັກປີແລ້ວ? ມັນຈັກປີ ລູກໜຶ່ງ. ລູກໜຶ່ງ. ອໍ ເຮືອນຊົນເບື້ອງນັ້ນຫັ້ນບໍ່? ເອີ. ອໍ ແມ່ຮ້າງເນາະ. ແລ້ວບັດລາວມານອນ ມານອນຢູ່ພີ້ ຕາຈ່າບໍ່ກີ້? ຕາຈ່າຫ້ວຍບໍ່ກີ້ ເອົາທາງອ້າຍຄື. ອໍ ຢູ່ນຳອ້າຍ. ເອີ ຄືປັນເອື້ອຍຄື. ເອີ ເຈົ້າເປັນເອື້ອຍກົກ. ເອີ. ລູກເຮົາຊ່ຳນີ້ ຫ້າຄົນ. ອໍ ຜູ້ຊາຍຜູ້ດຽວ ຕາຍກັນ. ອໍ ເສຍຊີວິດຜູ້ໜຶ່ງ. ເອີ ເສຍຊີວິດ. ຍັງສີ່ ຍັງຫ້າ ຍັງຫ້າ. ເອີ ເສຍຜູ້ໜຶ່ງລະເປັນຫົກ. ເອີ ເປັນຫົກ. ໂອ້ ຕະປອດ ຢູ່ຟາກຫ້ວຍເບື້ອງນັ້ນກໍມີສອງສາມຫຼັງຄາເຮືອນ. ແມ່ນ້ຳນີ້ກໍໄຫຼໄປນີ້ເປັນ ນອນຟັງສຽງນ້ຳໄຫຼນີ້ກໍຄັກໄດ໋ ຍາມກາງຄ່ຳຄືນເດືອນແຈ້ງ. ເອີ ເດ້ ວິຖີຊີວິດທີ່ຫາເບິ່ງໄດ້ຍາກ ເຈົ້າກໍຢູ່ໄປຕາມມີຕາມເກີດອັນນີ້ແຫຼະ. ໂອ້ ເຮືອນຫຼັງນັ້ນກໍດັງໄຟໜຶ້ງເຂົ້າຄວັນຕວດໆ ຍາມແລງ. ໂອ້ ສຽງຟັກລາບດັງປອກໆໆໆ ຍາມແລງສຽງເຂົາຟັກລາບ ເຮັດຢູ່ເຮັດກິນ ຜູ້ໄທເຮົາເອີ້ນວ່າເຮງຮ້ອງ ເຮງຮ້ອງຍາມແລງ. ຈຸລະເມື່ອຍກະ ລະກະ ກໍລະດົງເມື່ອຍ ຢູ່ພຸ້ນເຮືອນໂຕ ໄດ້ ໄດ້ ລຳນີ້ຕັບ ລຳໃນທັບ. ອໍ ມຸງສັງກະສີຕະບະນີ້. ໂອ້ ສັງກະສີຕະບະ. ຢູ່ພີ້ເຮືອນໂຕເນາະ. ໄດ້ ນີ້ມາແຕ່ວຽດ ເອົາໃນອັນ. ອໍ ມາຢູ່ພີ້ ຢູ່ພີ້ອີກ ຢູ່ນຳເມຍ ຢູ່ນຳເມ ແລ່ນນຳເມ ດີແລ້ວ ເມຢູ່ໃສຢູ່ຫັ້ນແລ້ວ. ມາແຕ່ເລີນີ້ ຢູ່ນຳເມ ແຕ່ແລະນີ້ ມາແຕ່ຢາຊ່າງອັນນັ້ນ ຢາຊ່າງຈັກເຫຍັບ ຢາຊ່າງໂທລະສັບ ຊ່າງຈັກເຫຍັບ ຊ່າງຈັກເຫຍັບ. ໂອ້ ເຮືອນແປ້ນຢູ່ ແຕ່ກໍເປັນເຮືອນຫຼັງນ້ອຍໆ ເຂົາເຈົ້າຢູ່. ອັນນີ້ຈະເປັນເຮືອນພໍ່ບ້ານເພິ່ນເດ້ນີ້ ເຮືອນອຳນາດການປົກຄອງ ພາສາໄທເຂົາເຈົ້າ ພີ່ນ້ອງຊາວໄທເຂົານີ້ ຜູ້ໃຫຍ່ບ້ານ ເຂົາເຈົ້າຢູ່ນີ້ນະ. ໂອ້ ອຸ້ມລູກເພີລູກມັນເນາະ ຂຳມັນເນາະ. ອໍ ນ້ອງສາວເຈົ້າ. ແມ່ນ ໃຊ່ພໍ່ມັນເດ້ ສາວບ້ານນີ້ເນາະ. ພໍ່ມັນເດ້ໄປໃສ? ເຮົາເປັນແມ່ຮ້າງ ມີພໍ່ຢູ່ໃສ? ນັ້ນແຫຼະ ພໍ່ມັນຢູ່ຊິເລີ ພໍ່ມັນເປັນແມ່ຮ້າງນະ ຢູ່ບ້ານເຮົາ ບ້ານເຮົາ. ໂດຍ ໂອ້ ຄືສ່ຳບັກພາໂຊກຂ້ອຍເລີຍນີ້ ສ່ຳກັນແຫຼະກັບລູກຊາຍຂ້ອຍຢູ່ເຮືອນ. ອັນນີ້ກໍຜູ້ສາວເດ້ນີ້. ໂອ້ ກະມູນເອີຍນີ້ ໂຫຍອ້ອຍ ໄປອາບນ້ຳບໍ່? ຮະ? ວ່າໄດ້ເລີຍຜູ້ສາວງາມ ກະມູນ ອໍ ກະມູນ ອໍ ອໍບໍ່? ອໍບໍ່? ອໍ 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 ບໍ່ໄດ້ມາຢູ່ນຳພໍ່ບໍ່ລະ? ຮະ ຕະເວີນເອີດຕັງເປືອ ເປືອອັນຕະ ເປືອອັນຕະເອ ຈັກເປືອຈັກປີອັນຕະເອເອີຍ ຈັກພໍ່ບໍ່ມັກ ຈັກແມ່ບໍ່ມັກ. ເຈົ້າບໍ່ໜາວເນາະ? ຕະເວີນສະແງດເນາະ ໜາວຄືກັນ. ເອົາບໍ່ເຊື່ອອັນນີ້ ເອົາບໍ່? ອາບນ້ຳແລ້ວບໍ່ນີ້? ອາບແລ້ວ. ອາບຢູ່ໃສເຈົ້າອາບນ້ຳ? ຢູ່ຫ້ວຍ ຢູ່ເທິງພຸ້ນ. ຢ່າວ່າອາບນ້ຳຫຼິ້ນນີ້ ບໍ່ແມ່ນ. ສາວເພິ່ນເລີຍວ່າຊື່ ລືມຊື່ເຈົ້າລະ. ສາວດີ ສາວດີບ້ານສະກີເນາະ. ເອົາ ຍາມແລງຜິງໄຟໃນນີ້ແຫຼະ ຍາມເຊົ້າ. ຜູ້ນັ້ນບໍ່ທັນໄດ້ອາບນ້ຳເນາະ ສາວເພິ່ນເລີຍຜູ້ນັ້ນນະ. ສາວລ້ານ. ອໍ ຂ້ອຍມາມື້ນັ້ນເຈີຊຸມເຈົ້າຢູ່ເຮືອນຫຼັງນີ້ເນາະ ແມ່ນບໍ່? ເຈົ້າຢູ່ນີ້ບໍ່? ໂດຍ. ອໍ ກາງຄືນລະໄປນອນຢູ່ພຸ້ນ ຫຼືນອນຢູ່ພີ້? ນອນຢູ່ເຮືອນເອື້ອຍເຮົາ. ອໍ ນັ້ນແຫຼະ ເຈົ້າໄປນອນຢູ່ພຸ້ນ. ໂດຍ. ມາກິນເຂົ້າກິນນ້ຳຢູ່ພີ້ກາງເວັນເນາະ. ໂດຍ. ຍັງກິນນົມແມ່ຢູ່ບໍ່ນີ້? ຍັງກິນນົມ. ອໍ ພໍ່ມີຢູ່ແລ້ວ ພໍ່ມັນຢູ່ບ້ານອາຫໍ. ອໍ ດົນແລ້ວເນາະ ເຄີຍຈະຮອດປີແລ້ວມາຢູ່ພີ້ເນາະ. ດົນນຳເນາະ. ດົນນຳ. ຢາກໄດ້ຢູ່ບໍ່? ຢາກໄດ້ຜົວໃໝ່ຢູ່ບໍ່? ຢາກໄດ້ ໃຜຊິມັກເຮົາ. ອໍ ໃຜມີຜູ້ມັກເອົາບໍ່? ເອົາ. ອໍ ໄດ້ຜູ້ດຽວເນາະລູກເນາະ. ແມ່ຮ້າງລູກໜຶ່ງ. ຊື່ໃນເລີວ່າເຈົ້ານະ? ຊື່ຫຼ້າ. ຊື່ຫຼ້າ. ຜູ້ນັ້ນລ້ານ ຜູ້ນີ້ຫຼ້າ ຜູ້ນີ້ດີ. ຜູ້ສາວໃນຊົນນະບົດ. ຈັ່ງຊີ້ແຫຼະ ເຮົາໄປຊົນນະບົດຫຼາຍໆບ່ອນ ລະເຫັນຕັ້ງແຕ່ແມ່ຮ້າງຫຼາຍພຸ້ນ. ເນື່ອງຈາກວ່າເຂົາເຈົ້າແຕ່ງງານແຕ່ນ້ອຍແດ່ກໍແມ່ນ. ຈັກປີອາຍຸຕອນນີ້? 19 ປີ. 19 ປີ 19 ປີ ໄດ້ລູກຜູ້ໜຶ່ງ. ໄດ້ຈັກປີແລ້ວລູກຊາຍນີ້? ຮອດ 19 ມີຮອດບໍ່? ບໍ່ຮອດ. ໄດ້ 18. 15 ເດີ ກໍມີລູກໜຶ່ງ. ຊື້ຂະໜົມໃຫ້ລູກຊາຍນະ. ຢູ່ໃສຈະນອນ? ເຮືອນຫຼັງໃດຈະນອນ? ນອນນຳກັນກັບແມ່ຮ້າງ. ນອນນຳກັນກັບແມ່ຮ້າງ. ອໍ ຢູ່ພຸ້ນເນາະ. ຢ່າວ່ານອນຢູ່ເຮືອນຕົວເອງ. ຈັກຄົນ? ຜູ້ນີ້ກໍນອນນຳກັນບໍ່? ສາມຄົນເລີຍ. ໂດຍ. ຊິນອນນີ້ແຫຼະຊະມື້ແລງ. ເອົ້າ ໂຫເລີຍ ຄັນເຮົາວ່າຈະນອນນີ້. ນອນນຳກັນໝົດເລີຍ ຊຸມເຮົາສອງຄົນ. ຜູ້ສາວແລະໄປນອນຕ່າງຫາກບໍ່? ຢູ່ບ້ານເຮົານີ້ ນອນນຳແມ່ຮ້າງເດ້. ນອນນຳແມ່ຮ້າງ. ຢ່າລະ ເປັນແມ່ຮ້າງກໍບໍ່ໄດ້ຮ້າງຄືກະທໍເນາະ ບັກຫຼ້າເນາະ. ສາວດີ ບ້ານສະກີງາມໄດ໋. ອາຍຸຈັກປີແລ້ວປີນີ້? 17 ປີ. ຜູ້ນີ້ 19 18 17 18. ສາວລ້ານ ອາຍຸຈັກປີແລ້ວເຈົ້າຫະ? ເອົ້າ ໂຫຍ 15. 15 ປີ ພໍດີ 15 ປີ ມີແຟນແລ້ວບໍ່ຈັກ? ພໍດີ ບໍ່ມີເນາະ. ບໍ່ໄດ້ດຳນາບໍ່? ບໍ່ໄດ້ເຮັດນາແຊງບໍ່? ເຮັດ ຍັງບໍ່ທັນດຳ. ຫາກະດົກກາ. ໂອ້ ໜາວແລ້ວເນາະ ຮອດຍາມດຳນີ້ ຝົນຕົກພ້ອມແຖວນີ້. ປູກປ່າລຸມໄມ້ເຂົາເຈົ້າຫຼາຍ. ເຮັດນາຫວ່ານເອົາບໍ່ໄດ້ບໍ່? ເຂົາເຈົ້າຫວ່ານເອົາ ແບບຫວ່ານເອົາເລີຍ. ຫວາຍ ຫວາຍ ຫວາຍບໍ່? ບໍ່ເຄີຍ ບໍ່ເຄີຍ ເຂົາເອີ້ນຫວາຍແຖວນີ້. ມີແຕ່ ນາຫວ່ານ. ຕົກກາແລ້ວມາດຳເນາະ. ໂອ້ ໜາວ ໜາວຂະໜາດແລ້ວ. ດັງໄຟຟິງ ດັງໄຟໃສ່ຄັນນາເລີຍເດ້ເຂົາເຈົ້າ. ຊິບໍ່ອັນຫານ້ຳມັນມາ ສະປະປີເອີຍ. ນ້ຳຫຼັງ ພຸ້ນ ພຸ້ນ ຂອງແທ້ມາແລ້ວພຸ້ນ. ຕະອອງ ໂອ້ຍ ຢາກລືມລະຫະໄປເລີຍກໍ. ຮະ ເຣ ເຣກັນໂຕເດ. ສະກາ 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 ສະກາ. ນົບເອົາດູ ເປັນບໍ່? ຂອບໃຈ ຂອບໃຈ ເອົາຄົນລະກ່ອນກ່ອນ ຍັງມີຄູ່. ຂອບໃຈ ຂອບໃຈ. ເອົາໃຫ້ແມ່ເຖົ້າແດ່ ແມ່ເຖົ້າເອີຍ ພຸ້ນ ລູກເຮົາແດ່. ອໍ ຜູ້ນີ້ລູກເຈົ້າເນາະ. ສະເພາະເອີ້ນຖືກແລ້ວ ເຮົາເອີ້ນແມ່ເຖົ້າຫັ້ນ. ຂອບໃຈພໍ່ມັນເດີວ່າຊີ້. ມັນສະແງດ ພຸ້ນ ຄູ່ກັນບໍ່ ຄູ່ກັນບໍ່? ໃຈເດີ ເຮົາບໍ່ເຄີຍກິນ ໜາວເນາະ. ເອົາມາຜູ້ສາວ ເອົາເອີຍເນາະ. ເຈົ້າເອົາແລ້ວບໍ່? ໃຈ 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 ເອີ ມາຫຼາຍເດ້ເຮີ້ຍ ຍາມໆມາເລີຍເດ້ ທາງຫຼັງນີ້ໄດ້ແລ້ວບໍ່? ອ້າວ ແມ່ສາວລ້ານ ບໍ່ທັນໄດ້ບໍ່ນະ? ໂອ້ ມັນ ເຂົາເຈົ້າມາຢູ່ນີ້ 13 ຫຼັງຄາເຮືອນ ໂດຍໃຊ້ນ້ຳລິນຕົວນີ້ແຫຼະນີ້ ໄຫຼນີ້ ຮອດຍາມເດືອນ 4 ເດືອນ 5 ມັນຈະແຫ້ງແລ້ວນີ້. ບາງຄົນກໍອາບຢູ່ນີ້ ມາໂຕ່ງອັນນີ້ແຫຼະ 13 ຫຼັງຄາເຮືອນ ເອົາກະຕຸກມາໂຕ່ງ ແລ້ວກໍຫາບມືທຸກຄົນ. ອັນນີ້ຄືນ້ຳໃສຢູ່ບ້ານສະກີ. ອັນນີ້ຄືບັນຍາກາດຍາມແລງໆ ຢູ່ທີ່ບ້ານສະກີ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ເປັນໝູ່ບ້ານທີ່ຕັ້ງເລາະລຽບຕາມສາຍທາງ. ບ້ານນີ້ມີທາງຢາງມາຮອດໄດ໋ ທາງລາດຢາງມາ ກໍເຮົາສາມາດເດີນທາງໄດ້ທັງລະດູແລ້ງ ແລ້ວກະລະດູຝົນນະ. ຖ້າວ່າລະດູຝົນ ເມື່ອຝົນຕົກແຮງນີ້ ມີສາມາດເດີນທາງໄປໄດ້ ເນື່ອງຈາກວ່ານ້ຳປ່າໄຫຼຫຼາກ ນ້ຳຫ້ວຍຈະຂຶ້ນ ແລ້ວກະແສນ້ຳມັນແຮງ ເຮົາຈະໄປບໍ່ໄດ້ທຸກຄົນ ກໍຄືໂຈະການເດີນທາງໃນຊ່ວງນັ້ນ. ແຕ່ມາຊ່ວງນັ້ນນີ້ຄືເຮົາພົບພໍ້ຄວາມໜາວນະ ມາຈະເຫັນຊາວບ້ານນີ້ດັງໄຟຟິງຢູ່ຕາມກາງບ້ານນີ້ແຫຼະ ເຂົາເຈົ້າຈະດິງຟິງຈົນດຶກພຸ້ນແຫຼະ ເຂົາຈັ່ງໄດ້ຂຶ້ນໄປນອນໃນຍາມຄ່ຳຄືນ ກິນເຂົ້າຕາເວັນ ກິນເຂົ້າແລງຕາເວັນແຖວນີ້ ເປັນວັດທະນະທຳຂອງພີ່ນ້ອງຊົນເຜົ່າຕີ. ສະນັ້ນ ບັນດາບັນຫາຂອງສັງຄົມຊົນເຜົ່າບຣູກໍຄືແມ່ຮ້າງຫຼາຍທຸກຄົນນະ ເນື່ອງຈາກວ່າເຂົາເຈົ້າແຕ່ງງານຕັ້ງແຕ່ອາຍຸເຍົາໄວ ແຕ່ງງານແຕ່ນ້ອຍ ອາຍຸ 14 15 ປີ ຖ້າວ່າຮອດ 20 ປີນີ້ ເຂົາເຈົ້າເອີ້ນວ່າຜູ້ສາວເຖົ້າ ຈະຫາຄູ່ຄອງຍາກ ຈະຫາຜົວຍາກນະ. ສະນັ້ນ 10 ປາຍປີເຂົາເຈົ້າແຕ່ງງານແລ້ວໄດ໋ນະ ແຖວນີ້. ສະນັ້ນຄວາມຫຼິ້ນທຸກຄົນເອີຍ ຜູ້ບາງຄົນອີກຝ່າຍຄືຜູ້ຊາຍ ເຂົາເຈົ້າຈະໄປຫຼິ້ນໄປໂຮຕາມອາໂລອາຈີນ ມີລູກມີເມແລ້ວເຂົາເຈົ້າກໍຍັງໄປ. ອັນນັ້ນມັນຄືອາໂລອາຈີນ ມັນຄືວັດທະນະທຳຂອງເຂົານະ ເຮັດໃຫ້ອີກຝ່າຍໜຶ່ງກໍເກີດຄວາມມີພໍໃຈ ແລ້ວກໍປະໃຫ້ເມ ຜູ້ເປັນເມນີ້ຫາຢູ່ຫາກິນຕາມພໍ່ປູ່ແມ່ຍ່າຕາມລຳພັງ ເຮັດໃຫ້ ຜູ້ໜຶ່ງອອກແຮງງານຫຼາຍ ອອກແຮງງານໜັກ ຄືທຸກຄົນໄດ້ເຫັນ ຕັກນ້ຳຕຳເຂົ້ານະ ກໍເຮັດໃຫ້ແມ່ຍິງກໍໝົດຄວາມອົດທົນ ເຂົາເຈົ້າກໍກັບເມືອຢູ່ເຮືອນຫຼັງ. ສະນັ້ນກໍເລີຍກາຍເປັນແມ່ຮ້າງນາງໝ້າຍທຸກຄົນເອີຍ. ເອົາ ເລື່ອງເລົ່າເຜົ່າບຣູ ເຜົ່າຕີຢູ່ເຂດຊາຍແດນຫວຽດນາມ ເອົາມາຝາກເປັນປະຈຳ. ເອົາ ສຳລັບວິດີໂອໃນຍາມແລງມື້ນີ້ ຂໍປິດຢູ່ທີ່ບ້ານສະກີ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ພົບກັນໃໝ່ໃນມື້ອື່ນເສົາເດີ.